ມາຕໍ່ເລີຍ ກໍຄືອາຈານໄດ້ບອກວ່າ ອັນທີ່ຈິງອາຈານໄດ້ສອນແລ້ວເນາະ ພວກທິດສະດີຂອງທ່ານ ບຣານສະເຕັດ ລາວລີ ຫັ້ນນະ ໂດຍສະເພາະແມ່ນຄູ່ອາຊິດບາເຊີ ຖ້າເພິ່ນຖາມວ່າ ນິຍາມຂອງອາຊິດບາເຊີຢູ່ໃນ ມ.7 ນະ ມີຈັກທ່ານ ແຕ່ລະທິດສະດີເວົ້າເຖິງຫຍັງເນາະ ເວົ້າແລ້ວມີເງື່ອນໄຂຫຍັງແດ່? ຢູ່ໃນ ມ.7 ກ່ຽວກັບທິດສະດີຂອງອາຊິດບາເຊີ ເພິ່ນໄດ້ມີນິຍາມຢູ່ຈັກທ່ານ ໃຜຈື່ແດ່? ຈື່ບໍ່? ຈື່ບໍ່? ຮັລໂຫຼ ຈື່ບໍ່? ມີທ່ານໃດແດ່ທີ່ເວົ້າເຖິງນິຍາມຂອງອາຊິດບາເຊີຢູ່ ມ.7 ມີຄົນຈື່ບໍ່? ອ້າວ ງຽບ. ມີຄົນຈື່ບໍ່? ຂໍສຽງ. ແສງອາທິດ ຈື່ບໍ່ແສງ? ແສງ ໂດຍ ຈື່ບໍ່ ອັນນິຍາມຂອງອັນຈັກທ່ານຢູ່ ມ.7 ທີ່ເວົ້າເຖິງອາຊິດບາເຊີ? ມີສີ່ທ່ານຫວາ? ອໍ ໂອເຄ ໂອເຄເນາະ ເພິ່ນລວມເປັນທ່ານ ເອີນສະເຕັດ ລາວລີ ຫັ້ນຕິ ທີ່ຫຼານໝາຍເຖິງອະ. ໂອເຄເນາະ ເພິ່ນຈະລວມເປັນສາມທິດສະດີເນາະ. ທິດສະດີທີໜຶ່ງ ເຂົາເອີ້ນວ່າທິດສະດີຂອງທ່ານຫຍັງ? ຂອງທ່ານຫຍັງທຸກຄົນ? ຮະ? ຂອງທ່ານຫຍັງ? ທ່ານອາຣີເນຍສ ແມ່ນບໍ່? ແມ່ນບໍ່? ທ່ານອາຣີເນຍສ. ຜູ້ທີສອງເຂົາເອີ້ນທ່ານຫຍັງ? ທິດສະດີຕົວທີສອງ ທິດສະດີຂອງທ່ານຫຍັງ? ຮັລໂຫຼ ວິມາລາ ຈື່ບໍ່? ວິມາລາ ໂດຍ ບຣານສະເຕັດ ລາວລີ. ໂອເຄ ລາວລີນີ້ເຂົາເອີ້ນຂຽນເປັນ ລໍເລດາ ນະ. ຕໍ່ໄປ ທິດສະດີທີສາມຄືທ່ານຫຍັງ? ຫື? ພັດທະນາທ່ານຫຍັງ? ພັດທະນາ ລິວວິສ ຫຼື ລິວອິຊ ເນາະ. ໂອເຄ ລິວວິສ or ລິວອິຊ ເນາະ. ໝາຍຄວາມວ່າ ອັນນີ້ໃຫ້ເຂົ້າໃຈເດີວ່າ ຕົວຢ່າງແບບອອກມາຊະລະບໍ່ໄດ້ເນາະ, ແຕ່ວ່າຫົວຂໍ້ເວົ້າເຖິງຄູ່ອາຊິດບາເຊີ ເປັນທິດສະດີຂອງທ່ານໃດ ທີ່ເວົ້າເຖິງຄູ່ອາຊິດບາເຊີ? ຮະ? ນາງທິທິດາ ຄູ່ອາຊິດບາເຊີເປັນນິຍາມຂອງທ່ານໃດກັບທ່ານໃດ? ທິບ ຂອງທ່ານໃດ? ໂດຍທ່ານ ບຣານສະເຕັດ ລາວລີ. ໂອເຄ ອັນນີ້ນິຍາມນະ. ສ່ວນຕົວທ່ານ ອາຣີເນຍສ ຫຼື ອາຣີນີອຸສ ເນາະ ພາສາລາວ ເປັນ ໝາຍເຖິງວ່າທາດທີ່ແຕກຕົວໃນນ້ຳແລ້ວໃຫ້ H ບວກກັບ OH ລົບນະ. ແລ້ວກະທ່ານ ລິວວິສ ນີ້ເວົ້າເຖິງຄູ່ເອເລັກໂຕຣນໂດດດ່ຽວ. ດຽວນີ້ ນິຍາມໂຕນີ້ກໍຕ້ອງຮູ້ເນາະ, ອັນນີ້ເປັນຫົວບົດໃນປີ 2017-18 ບໍ ຖ້າຈື່ບໍ່ຜິດເນາະ ປະມານນີ້ເນາະ. ເພິ່ນວ່າຄວາມໝາຍຂອງຄູ່ອາຊິດບາເຊີ ຫຼືເຮົາຈະຕັດເອົາຕອນໃດຕອນໜຶ່ງກໍໄດ້ ບໍ່ຕ້ອງເອົາໝົດກໍໄດ້ເດີ ວິມາລາ ເດ້ ເອົາໂຕນີ້ກໍໄດ້. ໂດຍທີ່ເປັນຄູ່ອັນອາຊິດບາເຊີກັນນີ້ນະ ຄູ່ອາຊິດບາເຊີກັນນີ້ນະ ເຮົາຈະຂຽນຄູ່ອາຊິດບາເຊີກັນ ຈະມີຈຳນວນໂປຣໂຕນນີ້ຕ່າງກັນຢູ່ໜຶ່ງໂປຣໂຕນ, ໜຶ່ງໂປຣໂຕນກໍຄືໜຶ່ງ H ບວກ. ເອົາໂຕນີ້ເລີຍກໍໄດ້ ຫຼືເຮົາຈະຂຽນວ່າ ຄູ່ອາຊິດບາເຊີຄືທາດປະສົມສອງຊະນິດ ໂດຍທາດໜຶ່ງເຮັດໜ້າທີ່ເປັນອາຊິດໃນປະຕິຍາໄປຂ້າງໜ້າ ກັບທາດທີ່ເຮັດໜ້າທີ່ເປັນບາເຊີທີ່ເປັນປະຕິຍາຍ້ອນກັບ ຫຼືໃນທາງກົງກັນຂ້າມ ເອົາໂຕນີ້ກໍໄດ້ເນາະ. ໝາຍຄວາມວ່າແນວໃດ? ຄືໃນໂຕນີ້ນະ ອາຈານຈະຂີດໂຕນີ້ເນາະ, ໝາຍຄວາມວ່າອັນນີ້ເປັນຄູ່ອາຊິດ ອັນນີ້ເປັນຄູ່ບາເຊີຂອງອາຊິດໂຕນີ້ແມ່ນບໍ່ ພັດທະນາ? ແມ່ນຕົວະ? ແມ່ນຫຼືບໍ່ແມ່ນ? ອັນນີ້ໝາຍຄວາມວ່າເປັນຄູ່ບາເຊີຂອງອາຊິດໂຕນີ້. ແລ້ວໂຕນີ້ເດ? ໂຕນີ້ເດ? ຕົວນີ້ເຂົາເອີ້ນວ່າເປັນຄູ່ອາຊິດຂອງບາເຊີໂຕນີ້. ໜ້າຕາມັນຕ້ອງຄືກັນເນາະ ຕຸລີ ແມ່ນບໍ່ ຕຸລີ? ໜ້າຕາມັນຕ້ອງຄືກັນ, ຕ່າງກັນແຕ່ຈຳນວນຮີໂດຣເຊນ ແມ່ນຫຼືບໍ່ແມ່ນ? ນາງຕຸລີເຂົ້າໃຈອາຈານເວົ້າເນາະ ຕຸລີ? ໂດຍ ຄູ່ອາຊິດ ອັນນີ້ໝາຍຄວາມວ່າເຮົາຈະຂຽນເປັນ ຄູ່ບາເຊີຂອງອາຊິດນີ້, ອັນນີ້ຄູ່ອາຊິດຂອງບາເຊີ ທີ່ເຮົາຂຽນນີ້ເດ້, ເຮົາຈະຂຽນສອງແບບ ກໍຄື ອາຊິດຊີຢາຮິດຣິກເປັນຄູ່ອາຊິດຂອງບາເຊີອີອົງຊີຢານົວ. ໃນຂະນະດຽວກັນນັ້ນ ອີອົງຊີຢານົວເປັນຄູ່ບາເຊີຂອງອາຊິດ. ເວລາເພິ່ນຂຽນເນາະ, ໃນກໍລະນີຂຽນ ເຮົາຂຽນແບບນີ້, ອັນນີ້ຄູ່ອາຊິດນະ ຂອງບາເຊີ ເພິ່ນຈະຂຽນທັບແບບນີ້ແມ່ນບໍ່? ແມ່ນບໍ່ ຮັດຈິນດາ? ໂດຍ ໂອເຄ. ບາດນີ້ໃນຂໍ້ ຂ ໄຂ່ຄືກັນ, ຂໍ້ ຂ ໄຂ່ກໍຮູບແບບລັກສະນະຄືກັນເລີຍ. ຕົວນີ້ເປັນຄູ່ຂອງຫຍັງ? ເປັນຄູ່ບາເຊີຫຼືຄູ່ອາຊິດຂອງ, ອັນນີ້ເປັນຄູ່ບາເຊີຫຼືຄູ່ອາຊິດ? ຮະ? ຕົວນີ້ອາດຈະຂຽນເປັນຄູ່ບາເຊີຫຼືຄູ່ອາຊິດນີ້? ເອົາ ຕອບຕິ. ເຮລໂລ ວ່າໄງ ໄວລຸ້ນ? ມະລິ ອັນນີ້ເປັນຄູ່ອາຊິດຫຼືຄູ່ບາເຊີນີ້ ມະລິ? ຄູ່ບາເຊີຂອງອາຊິດເນາະ. ຕໍ່ມາກໍຄືຕົວນີ້ ຈັບກັບຕົວນີ້ ໜ້າຕາມັນຕ້ອງຄືກັນ, ຕ່າງກັນແຕ່ຈຳນວນຮີໂດຣເຊນແບບນີ້ເນາະ. ເຮົາຂຽນນະ ແຕ່ອາຈານກໍຂຽນແຕ່ລະຕົວອອກມາ. ສິ່ງສຳຄັນຄືຕ້ອງຮູ້ວ່າ ມັນເປັນແນວໃດ, ໜ້າຕາມັນຕ້ອງຕ່າງກັນຄືແນວໃດ ແລະ ມັນຈຸດໃດມັນຄືກັນເນາະ ໃຫ້ເຂົ້າໃຈ. ຄືຕົວນີ້ອາຈານຂີດເນາະ, ເຮົາຂຽນຕົວໃດກ່ອນກໍໄດ້, ແຕ່ບັນຫານັກຮຽນສ່ວນໃຫຍ່ ຖ້າວ່າແບບທຳມະດາໄດ້ຢູ່ເນາະ ພັດທະນາເນາະ, ແຕ່ຖ້າວ່າໃນກໍລະນີທີ່ເປັນອັນທາດອົງຄະທາດແມ່ນບໍ່ ພັດທະນາງົງແມ່ນບໍ່? ແມ່ນຕົວະ? ຕົວນີ້ນັກຮຽນສ່ວນຫຼາຍບໍ່ໄດ້ ຄືຕົວນີ້. ອາຈານໃຊ້ເປັນສີຂຽວນະ ໃຊ້ຕົວນີ້. ໝາຍຄວາມວ່າລະຫວ່າງຕົວນີ້ກັບຕົວນີ້ນະ ອັນໃດເຮັດໜ້າທີ່ອາຊິດ ອັນໃດເຮັດໜ້າທີ່ເປັນບາເຊີ? ຕອບອາຈານໄດ້ບໍ່? ໄດ້ບໍ່? ອັນໃດເຮັດໜ້າທີ່ເປັນອາຊິດ ຕົວໃດເຮັດໜ້າທີ່ເປັນບາເຊີ? ຫື? ອັນສີຂຽວນີ້ນະ ຕົວໃດເຮັດໜ້າທີ່ເປັນອາຊິດ ຕົວໃດເຮັດໜ້າທີ່ເປັນບາເຊີ? ເບື້ອງຊ້າຍຫຼືເບື້ອງຂວາ ວິມາລາ? ບາເຊີ ເພາະວ່າຮີໂດຣເຊນນ້ອຍກວ່າຕົວະ ແມ່ນນະ? ໂອເຄ ອັນນີ້ແມ່ນສັງເກດຈຳນວນໂປຣຕອນ ກໍຄືຮີໂດຣເຊນນັ້ນເອງ. ຂໍ້ ງ ງົວ ຄືກັນ. ຂໍ້ ງ ງົວ ອາຈານ ທັງສອງລ້ວນແລ້ວແຕ່ເປັນອາຊິດແມ່ນບໍ່? ແຕ່ທິດທາງມັນຊິໄປທາງໃດແມ່ນບໍ່ ພັດທະນາ? ແມ່ນບໍ່? ໂດຍ ຕົວນີ້ ຖ້າການສົມທຽບລະຫວ່າງອາຊິດນິຕິກກັບອາຊິດຊູນຟູຣິກ ອາຊິດຕົວໃດແຮງກວ່າ? ຮະ? ເຮລໂລ ລະຫວ່າງອາຊິດນິຕິກກັບອາຊິດຊູນຟູຣິກ ອັນໃດແຮງກວ່າ? ອ້າວ ງຽບ. ອາຊິດທັງສອງ ອາຊິດໃດແຮງກວ່າ? ພັດທະນາ ພັດທະນາ ມວນມະນີ. ໂດຍ ແມ່ນວ່າ ໃນນີ້ ເພິ່ນຈະສົມທຽບເນາະ ເພິ່ນຈະຂຽນວ່າ sulfuric acid is a stronger than acid nitric, thus both are typical strong acid ເນາະ. ອັນນີ້ສົມທຽບ ໝາຍຄວາມວ່າ ຕົວນີ້ໃນຄວາມເປັນຈິງເນາະ ເພິ່ນກໍຂຽນສົມທຽບ ເພາະວ່າເພິ່ນຈະໃຫ້ ອາດຈະໃຫ້ຜະລິດຕະພັນມາເນາະ ແຕ່ເຮົາສັງເກດຕົວນີ້ ຮີໂດຣເຊນເພີ່ມຂຶ້ນ ຕົວນີ້ເປັນການເຂົາເຈົ້າປະສົມອາຊິດທັງສອງເນາະ. ອັນນີ້ແມ່ນສົມທຽບເຄມບຣິດ ເພິ່ນວ່າ sulfuric acid ເປັນຕົວອາຊິດໄດ້ດີກວ່າເນາະ. ແຕ່ການໃຫ້ກັນການຮັບນີ້ຂຶ້ນກັບຕົວທີ່ເພິ່ນກຳນົດໃຫ້ເດີ ວ່າຜະລິດຕະພັນມັນຈະໄດ້ຫຍັງເກີດຂຶ້ນເນາະ. ໂອເຄ ຖືວ່າທິດສະດີຄູ່ອາຊິດບາເຊີນີ້ເຂົ້າໃຈແລ້ວເນາະ. ແສງອາທິດໄດ້ບໍ່? ແສງ ການບອກຄູ່ອາຊິດບາເຊີ ແລ້ວກະຕົວໃດເຮັດໜ້າທີ່ເປັນອາຊິດບາເຊີ. ແຕ່ໃນສິ່ງໜຶ່ງທີ່ອາຈານຢາກໃຫ້ພວກນ້ອງເຂົ້າໃຈກໍຄື ຖ້າໃນກໍລະນີນີ້ນະ ກໍລະນີນີ້ນະ ອັນນີ້ມັນເຮັດໜ້າທີ່ເປັນຫຍັງ? ເຮັດໜ້າທີ່ເປັນຫຍັງ? ຕອບອາຈານກ່ອນ. ຮະ? ຕອບອາຈານແດ່. ອັນນີ້ເຮັດໜ້າທີ່ເປັນບາເຊີ. ໂອເຄ ອັນນີ້ເປັນເບສເນາະ ເປັນບາເຊີ. ສາເຫດເປັນຫຍັງມັນຈຶ່ງເປັນບາເຊີ? ມາລິຮູ້ບໍ່? ເປັນຫຍັງມັນ ອີອົງນີຕຣັດຈຶ່ງເປັນບາເຊີ? ໂອ ໂອເຄ ຍ້ອນມັນຮັບເນາະ ແຕ່ບັງເອີນອາຈານໄປເຫັນຕົວນີ້ ອັນນີ້ເປັນອາຊິດຫຼືບາເຊີນີ້? ຮະ? ອັນນີ້ເປັນອາຊິດຫຼືບາເຊີ? ທຸກຄົນຕອບໄວ້. ເປັນອາຊິດຫຼືບາເຊີ? ນາງທິຕິດາ ນີ້ເປັນອາຊິດຫຼືບາເຊີ? ທິບ ທິບ ໂດຍ ເປັນໄດ້ໝົດສອງ. ໂອເຄ ເປັນໄດ້ທັງອາຊິດ ແລະ ບາເຊີ ເພາະວ່າຫຍັງ? ຮະ? ໂອເຄ ສະແດງວ່າມັນສອງໃຈຕົວະແມ່ນບໍ່? ແມ່ນຕົວະ ມັນຫຼາຍໃຈແລ້ວນີ້ເນາະ. ພວກນີ້ພວກນ້ອງຈະເຫັນບົດເສັງ ຖ້າໃນກໍລະນີທີ່ເພິ່ນໃຫ້ຂຽນເນາະ ບໍ່ແນ່ໃຈວ່າປີນີ້ມັນຊິມາແບບໃດ. ອາຈານຄິດວ່າຄູ່ອາຊິດບາເຊີນີ້ແມ່ນຫົວມາແລ້ວຄັກແລ້ວເນາະ. ຄືຕົວຢ່າງພວກນ້ອງຈະເຫັນຕົວນີ້ຄືກັນ ເຫັນບໍ່? ເດ ອັນນີ້ກໍເປັນໄດ້ທັງອາຊິດບາເຊີຄືກັນແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ແລ້ວບັດນີ້ອາຈານຖາມ ພັດທະນາ ອັນນີ້ເປັນອາຊິດຫຼືບາເຊີ ຫຼືວ່າເປັນຫຍັງອັນນີ້? ເປັນຫຍັງອັນນີ້? ພັດທະນາ ອັນນີ້ເປັນອາຊິດບາເຊີບໍ່ ຫຼືວ່າບໍ່ເປັນ? ບໍ່ຮູ້ນະ. ໂອເຄ ນາງວິມາລາ ນີ້ເປັນອາຊິດຫຼືບາເຊີ ຫຼືວ່າເປັນຫຍັງ? ວິມາລາ ບໍ່ຮູ້ຄືກັນ. ໂຕນີ້ບໍ່ເປັນອາຊິດ ແລະ ບໍ່ເປັນບາເຊີນະ ມັນເປັນທາດອົງຄະທາດເນາະ ບໍ່ມີໃຫ້ ແລະ ບໍ່ມີຮັບເນາະ ໂຕນີ້ເນາະ. ເຂົາເຈົ້າມາລັອກເຮົາ ລະວັງ. ໂອເຄ ຖືວ່າກ່ຽວກັບທິດສະດີຂອງທ່ານ Brønsted Lowry ໂດຍສະເພາະແມ່ນຄູ່ອາຊິດບາເຊີນີ້ເຂົ້າໃຈເນາະ. ນາງຕຸລີ ທະວີສັກ ໄດ້ຕໍ່ ທະວີສັກ ທະວີສັກ ເຂົ້າໃຈແລ້ວເນາະ. ໂດຍ ແລະ ໂດຍ ທ້າວສຸກເດ ໄດ້ບໍ່ ສຸກ? ສຸກ ໄດ້ຢູ່. ໂອເຄ ຕໍ່ມາ ໃນນີ້ ເຮົາມາເບິ່ງຂໍ້ໂຕນີ້ ກະນີ້ເປັນບົດແຂ່ງລະດັບປະເທດຄືກັນ ສ່ວນຫຼາຍອອກຕ່າງແຂວງແມ່ນບໍ່? ແຕ່ວ່າອາຈານເຫັນຂໍ້ສອບແຕ່ລະປີຫັ້ນນະ ສ່ວນຫຼາຍມັນຫົວຂໍ້ຄ້າຍກັນ ປ່ຽນບາງອັນເທົ່ານັ້ນ ລັກສະນະໂຈດຄ້າຍກັນ. ສິ່ງສຳຄັນກໍຄື ເປັນຫຍັງປີນີ້ອາຈານຄືວ່າສອນອັນຕຶງໆ ຫົວຂໍ້ຫຼາຍຂໍ້ແທ້ອາຈານ? ເພາະວ່າບົດຮຽນມັນຈະກວ້າງ ມັນຈະບໍ່ໄດ້ແຄບເດີ. ປີນີ້ອາຈານບອກວ່າບົດຮຽນຈະບໍ່ໄດ້ແຄບ. ເປັນຫຍັງຄືວ່າຊັ້ນ? ຄືເຄີຍໄດ້ຝອຍໄປແລ້ວວ່າ ຖ້າວ່າໃນກໍລະນີມັນງ່າຍ ເຮັດໃຫ້ໄດ້ຄະແນນ 7 ຂຶ້ນເບິດ ແມ່ນບໍ່ ວິມາລາ? ແມ່ນບໍ່? ຖ້າໄດ້ຄະແນນ 7 ຂຶ້ນເບິດ ໂອ້ໂຫ ວ້າວຸ່ນລະຊິເນາະ. ອັນນີ້ກໍໄດ້ບອກໄປເນາະ. ເວລານີ້ກໍຄືນ້ຳຕານ W ເຮົາບໍ່ຮູ້ວ່າທາດຫຍັງເນາະ ມີທາດລະລາຍເບເນດິກ ເບເນດິກ ແລ້ວບໍ່ເກີດຜຶກດິນຈີ່ເນາະ. ໝາຍຄວາມວ່າທາດເບເນດິກເປັນຕົວຢາມເນາະ ເປັນຕົວທີ່ໃຊ້ການທົດສອບ ແລ້ວກະອັນນີ້ຂຽນເລີຍເນາະ ແລ້ວກະຂຽນສົມຜົນປົກກະຕິນີ້ແຫຼະ. ຫຼັງຈາກນັ້ນ ຖ້າໃນກໍລະນີສົມຜົນຂອງຕົວນີ້ເນາະ W ບວກໃຫ້ນ້ຳ ໂດຍມີອັງຊິມເນາະ ອັງຊິມນີ້ເປັນ ເຂົາເອີ້ນວ່າອັງຊິມ ຫຼື ເອນຊາຍນີ້ເປັນຕົວເລັ່ງ ຕົວເລັ່ງປະຕິກິລິຍາ ມັນຈະປ່ຽນຈາກຂະບວນການຂອງນີ້ນະ ທາດແປ້ງກາຍເປັນເຫຼົ້າ. ຫຼັງຈາກນັ້ນເອົາເຫຼົ້າມາໃຊ້ເຊື້ອເນາະ ກໍເອີ້ນວ່າເຊື້ອແປ້ງຫັ້ນນະ ຍົກຕົວຢ່າງເຂົາໝັກຫັ້ນນະເນາະ ເຂົາມາໝັກ ແລ້ວມັນຈະກາຍເປັນແອລກໍຮໍກັບກາສທີ່ເກີດຂຶ້ນ. ເຮົາເຄີຍເຫັນບໍ່ວ່າປະເພດໝາກໄມ້ນະ ຍົກຕົວຢ່າງຜັກກໍໄດ້ເນາະ ໝາກໄມ້ ເຄີຍສັງເກດສີມັນບໍ່? ອາໂຫຼ ແສງອາທິດ ແບບວ່າເຮົາຊື້ໝາກໄມ້ມາຕະຫຼາດນະ ເຮົາເຄີຍສັງເກດບໍ່? ເຄີຍບໍ່? ແສງ ໂດຍ ປະເພດໝາກກ້ວຍ ໝາກແອັບເປິ້ນນີ້ນະ ທຸກຄົນເຄີຍສັງເກດບໍ່? ເຄີຍບໍ່? ເຮົາບໍ່ເຄີຍວ່າ ເວລາເຮົາບໍ່ທັນກິນແລ້ວເຮົາປະແລ້ວ ມັນເນົ່າແລ້ວ ຮູ້ສຶກວ່າມັນມີກິ່ນບໍ່? ມີບໍ່? ກິນແລ້ວມັນຈະສີສົ້ມໆເນາະ ແລ້ວກໍແບບກິ່ນບູດຕ່າງໆ. ແລ້ວຖ້າວ່າເຮົາເອົາປະເພດໝາກໄມ້ນະ ເຂົ້າໄປຢູ່ໃນກ່ອງຫັ້ນນະ ພັດທະນາ ມັນຈະເຮັດໃຫ້ກາສທີ່ແຮງເລີຍໃດ໋. ກາສນັ້ນຄືກາສໂຕນີ້ແຫຼະ ເວລາເຮົາໄຂລະດັງປອກໆ ແມ່ນຫັ້ນເນາະ. ແຕ່ວ່າຕອນຮຽນມະຫາໄລອາຈານແມ່ນໄປໝັກເນາະ ໄປໝັກໝາກໄມ້ກາຍເປັນເຫຼົ້າຫັ້ນເດ້. ແຕ່ວ່າເຫຼົ້າໂຕນີ້ມັນເປັນເຫຼົ້າທີ່ເຂັ້ມຂຸ້ນເດ້ ມະລິ ເວລາກິນແລ້ວນັອກເລີຍເດ້ ຜູ້ໃດບໍ່ເລິງເນາະ ມັນຈະຮ້າຍແຮງກວ່າເຫຼົ້າຂາວເນາະ ໂຕນີ້ເນາະ. ປະເພດເຫຼົ້າໝາກໄມ້ນີ້ແຮງ. ໂອເຄ ບາດນີ້ເມື່ອນຳເອົາ X ປະຕິກິລິຍາກັບ Z ຈະໄດ້ໂຕນີ້. ໂຕນີ້ເຂົາບົ່ງບອກເຖິງວ່າ ຄືອາຈານໄດ້ສອນໃນຊົ່ວໂມງແລ້ວເນາະ ວ່າຖ້າເຫັນໂຕນີ້ປັບ ສະແດງວ່າທາດ Y ທາດ Y ກັບທາດ Z ນະ ມັນຈະເປັນຫຍັງ? ໃນຂະນະດຽວກັນນັ້ນເນາະ ເພິ່ນກໍຖາມວ່າ ໃນກໍລະນີນີ້ເນາະ ເພິ່ນຖາມຫາທາດ Y ກັບທາດ Z ຈະເປັນຫຍັງ? ອາຈານ ສົມມຸດວ່ານ້ອງບໍ່ຮູ້ວ່ານ້ອງຂຽນສະຫຼັບກັນໄດ້ບໍ່ Y ກັບ Z ນະ? ຮາໂຫຼ ຊິໄດ້ບໍ່? ອາຈານຂຽນສະຫຼັບກັນໄດ້ບໍ່? ພັດທະນາສະຫຼັບກັນໄດ້ບໍ່? ຕົວຢ່າງອາຈານຂຽນທາດ Y ເປັນອາຊິດໂປຣປາໂນອິກໄດ້ບໍ່? ໄດ້ຫຼືບໍ່ໄດ້? ບໍ່ໄດ້. ໂອເຄ ນີ້ ອັນນີ້ແຫຼະ ມັນຕ້ອງແບບນີ້ເນາະ. ຫຼາຍຄົນ ອາຈານສະຫຼັບກໍໄດ້ຕິ? ບໍ່ໄດ້ເນາະ. ເພາະວ່າຫຍັງ? ເຮົາຕ້ອງເບິ່ງວ່າຢູ່ໃນສົມຜົນ C ມັນກ່ຽວຂ້ອງກັບສົມຜົນ D ເນາະ ແມ່ນບໍ່? ຄັນສະຫຼັບແລ້ວວ້າວຸ້ນເລີຍເນາະ ແສງເນາະ ແສງອາທິດ. ໃຄສອນມາວະ? ໜູໄມ່ຮູ້ຄ່ະ ໜູໄມ່ຮູ້. ແລ້ວກໍອັນນີ້ຂຽນສົມຜົນຄືເກົ່າ. ຂໍ້ນີ້ມີໃຜຢາກຖາມບໍ່? ຂໍ້ທີ 5 ມະລິ ເມ້ງມີຫຍັງຖາມບໍ່? ທິບທິດາ ຮັດຈິນດາ ມີຫຍັງຖາມບໍ່? ວິມາລາເດ ມີບໍ່? ແລ້ວທ້າວຕຸລາວືມີຫຍັງຖາມບໍ່? ຕຸລາດີທໍເດ ດີ ໂດຍ ບໍ່ມີເນາະ. ໂອເຄ ຖືວ່າເຂົ້າໃຈ ອາຈານປ່ອຍໃຫ້ໄປເບິ່ງແລ້ວ ຖືວ່າບໍ່ມີບັນຫານະ. ບາດນີ້ຂໍ້ທີ 6 ຂໍ້ທີ 6 ຄືອາຈານໄດ້ເວົ້າຊົ່ວໂມງແລ້ວລະເນາະ ມະລິເນາະ. ຍັງຈື່ບໍ່ ອາຈານບອກນະ ມະລິ? ຖ້າໃນກໍລະນີຖ້າປະສົມອັນກີນ ຖ້າປະສົມອັນກີນໝາຍຄວາມວ່າ ພັນທະໃນໂມເລກຸນຕ້ອງເປັນພັນທະສອງຫຼືສາມ? ສອງຫຼືສາມ? ຮະ? ສອງຫຼືສາມ? ພັນທະໃນໂມເລກຸນເປັນສອງຫຼືສາມ? ອ້າວ ງຽບ. ພັນທະສາມເນາະ. ໃນນີ້ເມື່ອເອົາອັນກີນມາເກີດປະຕິກິລິຍາ ເຮົາຈະໄດ້ຕົວນີ້ເກີດຂຶ້ນ. ເປັນຫຍັງຄືໄດ້ເປັນອາຊິດສອງແບບເນາະ? ເປັນຫຍັງຈຶ່ງໄດ້ອາຊິດສອງແບບອາຈານ? ເນື່ອງຈາກວ່າເງື່ອນໄຂເນາະ ເງື່ອນໄຂທີ່ຢູ່ໃນສົມຜົນທີ 2 ເຮົາຮູ້ວ່າ A ຫັ້ນນະ ເກີດປະຕິກິລິຍາກັບນາຕີຮີໂດຣຄາບອນັດໄດ້ຕົວນີ້ເກີດຂຶ້ນ ແລະ ຄາບອນໄດອອກໄຊ ສະແດງວ່າ A ຕ້ອງເປັນອາຊິດ. ໃນຂະນະດຽວກັນນັ້ນ ເຮົາສັງເກດເຫັນວ່າ ຖ້າໃນກໍລະນີຂໍ້ມູນເນາະ ເຮົາຈະຕ້ອງໄດ້ອ່ານແບບ 6.1 ຮອດ 6.5 ນະ. ໝາຍຄວາມວ່າເພິ່ນບອກວ່າເນາະ ເຮົາຈະຮູ້ໄດ້ວ່າ B ເປັນອາຊິດ ທັງໆທີ່ອາຈານບອກວ່າ ເຫຼົ້າກໍສາມາດເກີດປະຕິກິລິຍາກັບນາຕີໄດ້ແມ່ນບໍ່ ວິມາລາ? ແມ່ນນະ? ໂດຍ ແຕ່ເປັນຫຍັງຄືວ່າຈັ່ງຊັ້ນເນາະ? ເປັນຫຍັງອາຈານຄືເຮັດເປັນອາຊິດ? ຢ່າລືມວ່າຖ້າໃນກໍລະນີທີ່ໂຕນີ້ ເຮົາຈະມາເບິ່ງວ່າໂຕນີ້ເນາະ ເພິ່ນວ່າຈົ່ງອ່ານຊື່ຂອງທາດ C ອ່ານຊື່ຂອງທາດ C ແລ້ວກະສົມຜົນເມື່ອ C ເກີດປະຕິກິລິຍາກັບເມຕາໂນນ ໂຕນີ້ແຫຼະ ອັນເປັນຂໍ້ມູນທີ່ບອກວ່າທາດ C ທີ່ເກີດຂຶ້ນ ທາດ C ທີ່ເກີດຂຶ້ນ ແລ້ວເຮັດປະຕິກິລິຍາກັບເມຕາໂນນ ແລະ ອ່ານຊື່ເນາະ. ໂຕນີ້ກໍຄືເພິ່ນໃຫ້ຂຽນສູດໂຄງສ້າງແບບຫຍໍ້ຂອງ A ກັບ B. ນະ ທີນີ້ກໍຄືຂໍ້ມູນທີ່ເຮົາຈະມາເບິ່ງຈຸດຫຼັກໆ ກໍຄືຈາກສົມຜົນ 2. ລະວັງທຸກຄັ້ງເນາະ ຖ້າໃນກໍລະນີທີ່ເຮົາບໍ່ເຄີຍເຫັນມາກ່ອນນະ ພວກນ້ອງກໍຕ້ອງເບິ່ງວ່າເງື່ອນໄຂໃດທີ່ເຂົາໃຫ້ມາ ແລ້ວມັນພົວພັນກັນແນວໃດນະ ໂຕລີ ໄດ້ເນາະ ໂຕລີເນາະ ໂຕລີ ຮັລໂຫຼ ໄປໃສລະ? ໂດຍ ໂອເຄ ແລ້ວກະແກ້ຂໍ້ທີ 1 2 3 ແຕ່ວ່າເພິ່ນຖາມວ່າຊື່ປະຕິກິລິຍາໃນສົມຜົນ 1 ຊື່ວ່າແນວໃດ? ໃນນີ້ເຮົາສັງເກດ ຖ້າໃນກໍລະນີຈະເອົາພວກທາດອົງຄະທາດມາປະຕິກິລິຍາກັບກາລິອອມແປກແມງການັດ ໂຕນີ້ນະ ມັນເວົ້າເຖິງຂະບວນການແລກປ່ຽນເອເລັກໂຕຣນ ເຂົາເອີ້ນວ່າເປັນສົມຜົນປະຕິກິລິຍາເຣດຸກເນາະ. ເຣດຸກມາຈາກໃສ? ເຣດຸກມາຈາກຄຳວ່າ ປະລິນຍາອົກຊີດາຊົງ ເຣດັອກຊົງ ແມ່ນບໍ່? ແມ່ນບໍ່? ພັດທະນາຈື່ວ່າອາຈານເຄີຍບອກນະ. Redox ມາຈາກຄຳວ່າ reductions and ຫຍັງ? And ຫຍັງ? ອົກຊີດາຊົງເນາະ ແມ່ນບໍ່? ເສ ຕີທໍ່ໄດ້ເນາະ ຕີທໍ່ເນາະ ນີ້ເນາະ. ຖ້າ re ແປວ່າຄ່າ OH ຫຼຸດລົງ ຫຼື ເພີ່ມຂຶ້ນ? Re ແປວ່າຄ່າ OH ຫຼຸດລົງ. ອົກຊີດາຊົງເປັນຄ່າ OH ເພີ່ມຂຶ້ນ. ສະແດງລວມທັງສອງເຂົາເອີ້ນວ່າ redox reaction ເຂົາເອີ້ນວ່າ ພາສາລາວເອີ້ນວ່າປະລິນຍາເຣດັອກເນາະ. ອັນນີ້ໃຫ້ເຂົ້າໃຈ. ແລະ ທີນີ້ກໍຂຽນທຳມະດາເນາະ. ຂຽນສົມຜົນທີໜຶ່ງ ເຮົາຮູ້ວ່າທາດປະສົມຂອງ 2-ເຮັກຊີນ ເກີດປະລິນຍາຕົວນີ້ ຈະໄດ້ອາຊິດສອງຕົວ ກໍຄືໄດ້ອາຊິດອາເຊຕິກກັບອາຊິດບູຕາໂນອິກ. ຫຼັງຈາກນັ້ນ ເອົາອາຊິດອາເຊຕິກທີ່ເປັນ A ເກີດປະລິນຍາກັບນາຕີຮີໂດກາໂບນັດ ຈະໄດ້ຕົວນີ້ເກີດຂຶ້ນ ແລ້ວເອົາຕົວນີ້ເກີດຕົວນີ້ຈະໄດ້ນີ້. ອາຈານ ເຮົາຈະຮູ້ໄດ້ວ່າ C ນະ C ຈະທາດປະສົມຂອງ C ນະ ທາດປະສົມຂອງ C ສາມາດເກີດປະລິນຍາເນາະ C ສາມາດເກີດປະລິນຍາກັບນາຕີອອມຫັ້ນນະ C ສາມາດເກີດປະລິນຍາກັບເມຕາໂນນ. ແຕ່ນີ້ເພິ່ນຖາມວ່າ ຄຳຖາມເນາະ ເພິ່ນຈະຂຽນນີ້ເນາະ C ເກີດປະລິນຍາ ແລະ ຖ້າຜະລິດຕະພັນອົງຄະທາດທີ່ເກີດຂຶ້ນ ໂຈດໃຫ້ມາ ສາມາດຂຽນສົມຜົນໄດ້ເນາະ ກໍຄືຕາມນີ້ເລີຍ. 6.1 ເອີ້ນວ່າປະລິນຍາສົມຜົນເຣດັອກ ຫຼື ປະລິນຍາອົກຊີດາຊົງ ເຣດັອກຊົງ. ຂໍ້ 2 ຂຽນຊຸດໂຄງສ້າງແບບຫຍໍ້ຂອງ A ແລະ B ເຮົາຂຽນຕາມນີ້ເລີຍ. ອັນນີ້ອາຊິດອາເຊຕິກ ຫຼື ອາຊິດເອຕາໂນອິກ. ຕົວທີສອງ B ກໍຄື ເຮົາເຫັນກາບອນສີ່ຕົວ ເຮົາເອີ້ນວ່າບູຕາໂນອິກອາຊິດ ຫຼື ອາຊິດບູຕິລິກກໍໄດ້. ບາດນີ້ສູດໂຄງສ້າງຂອງ B ທີ່ເປັນໄປໄດ້ ສູດໂຄງສ້າງທີ່ເປັນໄປໄດ້ກໍຂຽນໄດ້ຫ້າສູດດ້ວຍກັນເນາະ. ຊື່ ຫວັງວ່າທຸກຄົນຄົງຈະອ່ານຊື່ໄດ້ແລ້ວເນາະ. ໂອເຄບໍ່ເມັງ? ເມັງ ພວກອ່ານຊື່ນີ້ໂອເຄແລ້ວແມ່ນບໍ່ ເມັງກັບມະລິບໍ່? ມະລິໄດ້ຢູ່ຫວາ? ອ່ານນີ້ໄດ້ບໍ່? ໄດ້ຢູ່ ໂອເຄ. ຄົນອື່ນ ຍັງໃຜອ່ານຊື່ອົງຄະທາດບໍ່ໄດ້ ສາລະພາບມາກ່ອນ ແລ້ວຊິບອກ. ມີບໍ່? ແສງອາທິດ ສຸກ ແລ້ວທະວີສັກ ສຸນິວັນ ໄດ້ບໍ່ ສຸນິວັນ? ອ່ານບໍ່ໄດ້ອະ ສຸນິວັນ? ບໍ່ໄດ້ປານໃດ ບໍ່ໄດ້ປານໃດກໍຕ້ອງໃຫ້ໄດ້ແຫຼະເນາະ. ຂໍ້ທີໜຶ່ງ ຫວາ? ຂໍ້ທີໜຶ່ງກໍຄືກາບອນມີຈັກຕົວ? ຂໍ້ທີໜຶ່ງ ກາບອນຈັກຕົວ? ຮະ? ສີ່ຕົວ ເຊິ່ງວ່າເປັນອາຊິດກາໂບຊິລິກ ສະແດງວ່າເຮົາອ່ານຂຶ້ນອາຊິດເລີຍ ອ່ານຂຶ້ນຕົ້ນດ້ວຍອາຊິດເລີຍນີ້. ຖ້າເພິ່ນໃຫ້ອ່ານໄດ້ ອັນນີ້ອາຈານບອກເນາະ ອັນນີ້ອາຊິດບູຕາໂນອິກນີ້ນະ ບູຕາໂນອິກ. ໂອເຄ ບາດນີ້ຕົວທີສອງເດ ຕົວທີສອງໃນນີ້ ຕົວທີສອງເຮົາຕ້ອງແຍກເປັນກິ່ງອອກມາແມ່ນບໍ່ ພັດທະນາ? ແມ່ນບໍ່? ການໝາຍເລກໝາຍແຕ່ໃສໄປລະ? ຫື? ໝາຍເລກແຕ່ໃສໄປ ຂວາຫາຊ້າຍ ຫຼື ຊ້າຍຫາຂວາ ວິມາລາ? ຂວາຫາຊ້າຍ ຫຼື ຊ້າຍຫາຂວາ ວິມາລາ ຕອບອາຈານແດ່. ເຮົາໝາຍຕຳແໜ່ງໃດ? ນີ້ບໍ່? ໜຶ່ງນີ້ຫວາ? ສອງນີ້ຫວາ? ສາມນີ້ຫວາ? ຄິດວ່າໝາຍຮີໂດມາ ໜຶ່ງ ສອງ ສາມ ສະແດງວ່າຕົວກິ່ງກໍຄືຕົວນີ້ ເຫັນບໍ່? ຕົວກິ່ງເຂົາເອີ້ນວ່າຕົວເງິນຕົວທອງເນາະ ແມ່ນບໍ່ ທິບທິດາ? ເຮົາຈະອ່ານເປັນສອງຫຍັງ? ເຮົາຈະອ່ານເປັນອາຊິດຂຶ້ນກ່ອນເນາະ ແມ່ນບໍ່ ຮັດຈິນດາ? ຈັ່ງໃດກໍໄດ້ ຢ່າວ່າຈັ່ງຊັ້ນ. ອາຊິດສອງຫຍັງ? ສອງເມຕິວ ລົງທ້າຍດ້ວຍຫຍັງ? ຮະ ຮັດຈິນດາ? ອາຊິດສອງເມຕິວລົງທ້າຍດ້ວຍຫຍັງ? ໂວ ໂປປາໂນອິກນະ ໂອເຄ ໂປປາໂນອິກເນາະ ບາງຄົນລົງທ້າຍໂນໂນອັດແລ້ວ ແລ້ວວັບແລ້ວເນາະ ທະວີສັກເນາະ. ບາດນີ້ຂໍ້ທີສາມ ອ່ານຈັ່ງໃດ? ຂໍ້ທີສາມ ຮາໂລ ຫົວຂໍ້ທີສາມ ເຮົາຈະອ່ານຂຶ້ນຕົ້ນດ້ວຍອາຊິດບໍ່ ມະລິ? ອ່ານຂຶ້ນຕົ້ນດ້ວຍອາຊິດບໍ່? ໜ້າຈະບໍ່. ຂໍ້ທີສາມ ອ່ານຈັ່ງໃດ ບອກດູ. ຂໍ້ທີສາມ ເຮົາຈະອ່ານແຕ່ຂວາຫາຊ້າຍຕົວະ ແມ່ນບໍ່? ແມ່ນບໍ່ ຕຸລີ? ຕຸລີ ກາກບອນສາມຕົວ ອ່ານຂວາ ອ່ານຈັ່ງໃດ ຕຸລີ? ຕຸລີ ຕຸລີ ເອົາໄປໃສລະ? ທິບທິດາເດ ອັນນີ້ອ່ານຈັ່ງໃດ? ທິບ ໂປຣປິວເນາະ ອັນນີ້ອ່ານວ່າໂປຣປິວ ໂປຣປິວ ລົງທ້າຍດ້ວຍຟອກມັດ ໄດ້ບໍ່? ບໍ່ໄດ້ຫວາ? ໄດ້ຄືກັນ. ເມຕາໂນອັດກັບຟອກມັດອັນດຽວກັນເດ້. ບາດນີ້ຕົວທີສີ່ ຕົວທີສີ່ ໃນຕົວທີສີ່ນີ້ຖາມອັນແສງອາທິດ ແສງອາທິດອ່ານຈັ່ງໃດ? ຕົວທີສີ່ ແສງ ແສງ ອ່ານຈັ່ງໃດ? ຕົວທີສີ່ ເອຕິວເນາະ ເອຕາໂນອັດ ໂອເຄ. ສູດຕົວທີຫ້າ ຖາມນາງອັນ ສຸນີວັນ ສຸນີວັນ ໄປໃສລະ? ອ່ານບໍ່ໄດ້. ເອົ້າ ອ່ານບໍ່ໄດ້ ຈະເລີນພອນ. ນາງເກດປິນຄຳ ຮັລໂຫຼເກດ ຮັລໂຫຼເກດປິນຄຳຢູ່ບໍ່? ບໍ່ໄດ້ມາເນາະ. ໂອເຄ ຖາມດີທໍກໍໄດ້ຕິ ດີ ອັນນີ້ອ່ານຈັ່ງໃດ? ໂອເຄ ເມຕິວ ອ່ານຂວາຫາຊ້າຍ ໂປຣ ໂປຣນະ ອັນນີ້ເປັນໂປຣ ໂປຣນະ. ໂອເຄ ເດ້. ແລ້ວທີນີ້ຕໍ່ມາກໍຄືເຮົາຂຽນສົມຜົນເນາະ ກໍຄືຕາມນີ້ເລີຍ ຊື່ແຕ່ລະຕົວເນາະ. ບັດນີ້ອາຈານຖາມ ຖືວ່າອັນນີ້ອ່ານຊື່ມັນແລ້ວເນາະ. ຂໍ້ 6.4 ທາດສີ່ແມ່ນທາດນາຕີອອມບູຕາໂນອັດນີ້. ຖ້າໃນກໍລະນີເຮົາອ່ານແບບນີ້ເນາະ ຕຸລາວືໃຫ້ເຂົ້າໃຈໄດ້ ຕຸລາ ຕຸລາ ກາກບອນສີ່ຕົວ ເຮົາອ່ານຂວາຫາຊ້າຍເນາະ ນາຕີອອມ. ແຕ່ວ່າພວກນ້ອງນະ ລະວັງດ້ວຍນະ ບາງຄົນເຫັນຕົວນີ້ ໂອ້ Oh my god ໄປອ່ານເລີຍ ແບບເມຕານານໄດ້ໄງ. ອັນນີ້ເຮົາຈະອ່ານຊື່ເປັນນາຕີອອມເມຕາໂນລັດນະທຸກຄົນ ເມຕາໂນລັດເນາະ ເມຕາໂນລັດ. ເຮົາຈະບໍ່ໄດ້ອ່ານວ່ານາຕີອອມເມຕານານ ອະໄລເນຍ ລະວັງເນາະ. ບັດນີ້ຕໍ່ມາກໍຄືຕົວນີ້ ຕົວທີ່ອາຈານໃຫ້ໄປເນາະ. ຂໍ້ທີໜຶ່ງນີ້ ອັນ ພັດທະນາຈະເລີ່ມຈາກໃສ? ຖ້າໃນກໍລະນີເຮົາຂຽນສົມຜົນພັດທະນາ ເຮົາສັງເກດຈຸດໃດກ່ອນ? ຮະ? ເບິ່ງສົມຜົນສອງກ່ອນເນາະ ກໍຄືເບິ່ງຕົວນີ້ແມ່ນບໍ່? ໂອເຄ ໃນທີ່ນີ້ຖ້າເລີ່ມຈາກສົມຜົນສອງ ສະແດງວ່າ A ນີ້ຄວນເປັນອາຊິດຫຼືບາເຊີ? A ຄວນເປັນອາຊິດ A ຄວນເປັນອາຊິດ ແລ້ວ B ຄວນເປັນຫຍັງ? ຮະ? B ຄວນເປັນເອສເຕີ. ເປັນຫຍັງເຮົາຈຶ່ງເອີ້ນວ່າເປັນເອສເຕີໄດ້? ເຮົາຈຶ່ງເຂົ້າໃຈເປັນເອສເຕີ. ກັບນ້ຳແມ່ນບໍ່? ໂອເຄ ນະ ທີນີ້ເຮົາສັງເກດກໍຄື B ນີ້ນະ B ເຮົາຈະຮູ້ໄດ້ກໍຕໍ່ເມື່ອເຮົາມາສັງເກດວ່າ A ນີ້ພົວພັນກັບ B ແມ່ນບໍ່? ແມ່ນບໍ່? A ກັບເມຕາໂນນຈະໄດ້ຄ່າຂອງ B. ແປັບໜຶ່ງເດີ ອາຈານ ເວລາພວກນ້ອງວິເຄາະຫັ້ນນະ ພວກນ້ອງສັງເກດຈາກຕຳແໜ່ງຂອງຕົວນີ້ກ່ອນ ຕຳແໜ່ງຂອງຕົວນີ້ເນາະ ມັນຈະມາຫາ B ເຊິ່ງ B ນີ້ຈະຕິດຕາມມາຫາຂອງຕົວນີ້ B ຈະມາຫາຕົວນີ້ທັນທີ ແລະ ນອກຈາກນັ້ນ ເຮົາຮູ້ C ນີ້ C ນີ້ສາມາດເກີດ ຕົວ C ທີ່ເກີດຂຶ້ນກໍຕໍ່ເມື່ອເຮົາຮູ້ວ່າ B ນີ້ເປັນເອສເຕີ ແມ່ນຫຼືບໍ່ແມ່ນ? ແມ່ນນະ? ເອສເຕີມາປະສົມກັບນ້ຳ ສະແດງວ່າຈະໄດ້ອາຊິດກັບຫຍັງອັນນີ້? ກັບຫຍັງ? ທາດສີ່ຄວນເປັນທາດປະສົມເຫຼົ້າຫຼືອາຊິດ? ທາດສີ່ຄວນເປັນທາດປະສົມເຫຼົ້າຫຼືອາຊິດ ວິມາລາ? ວິມາລາ? ເປັນເຫຼົ້າ. ເຮົາຮູ້ໄດ້ແນວໃດວ່າເປັນເຫຼົ້າ? ຫາ? ວິມາລາ ເຮົາຮູ້ໄດ້ເປັນເຫຼົ້າ? ໂອເຄ ທີນີ້ເຮົາຈຶ່ງ ອາຈານ ເຮົາຮູ້ວ່າ A ເປັນອາຊິດກໍຈິງ ແຕ່ເຮົາບໍ່ຮູ້ວ່າອາຊິດມັນຈະເປັນອາຊິດຫຍັງ. ເຮົາຕ້ອງສັງເກດວ່າ A ເປັນອາຊິດຫຍັງເກີດຂຶ້ນ. ເຮົາເຫັນວ່າ A ເປັນອາຊິດຫຍັງ? ອາຊິດໂປປາໂນອິກແມ່ນບໍ່ ມະລິ? ໂດຍ ເມື່ອເກີດປະຕິກິລິຍາກັບເມທານອລ ເມທານອລຈະໄດ້ ປົກກະຕິຖ້າຂຽນຖືກຕ້ອງ ໝາຍຄວາມວ່າຕ້ອງມີລູກສອນປີ້ນກັບ ເພາະວ່າມັນເວົ້າເຖິງການໄຮໂດຣໄລຊິສເນາະ ທີ່ເປັນແບບນີ້ ແລ້ວເຮົາກໍໄດ້ເປັນ ແລ້ວກໍບວກໃຫ້ນ້ຳເນາະ ກໍບວກໃຫ້ນ້ຳ ແບບນີ້ເລີຍ. ຫຼັງຈາກນັ້ນເຮົາຮູ້ຕົວນີ້ເປັນຄ່າຂອງ B ແລ້ວເອົາ B ມາເກີດປະຕິກິລິຍາກັບນ້ຳອີກ ເອົາ B ມາເກີດປະຕິກິລິຍາກັບນ້ຳອີກເນາະ B ເກີດປະຕິກິລິຍາກັບນ້ຳ B ເກີດປະຕິກິລິຍາກັບນ້ຳ ສະແດງວ່າເຮົາຈະໄດ້ທາດ A ທາດ A ທີ່ເກີດຂຶ້ນກໍຄືເຮົາຮູ້ແລ້ວນະວ່າ A ເປັນອາຊິດໂປປາໂນອິກແມ່ນນະ. ຕອນນີ້ເປັນການວິເຄາະ ອາຈານວ່າ ອາຈານມີຕົວຢ່າງໃຫ້ຫຼາຍແລ້ວ ຄົງຈະບໍ່ມີບັນຫາເນາະ. ທະວີສັກໄດ້ແລ້ວຕໍ່ ທະວີສັກ ແມ່ນນະ? ໂດຍ ຖືວ່າເຂົ້າໃຈລະອຽດແລ້ວແມ່ນບໍ່ ກ່ຽວກັບສົມຜົນອົງຄະທາດແມ່ນບໍ່? ຮູ້ຢູ່ ແຕ່ວ່າຕ້ອງໃຫ້ເຂົ້າໃຈແທ້ໃດ໋ ເຂົ້າໃຈຫຼິ້ນບໍ່ໄດ້ໃດ໋ ອອກມາຍັງຂຽນສົມຜົນຜິດຢູ່ເນາະ. ເດ້ ເຮົາກໍຂຽນຕົວນີ້ແລ້ວກໍປົກກະຕິເນາະ. ສ່ວນຂໍ້ທີສອງນີ້ຄືກັບຂໍ້ທີ່ອາຈານນຳມາເນາະ ຄ້າຍກັນ ອັນນີ້ເປັນບົດລະດັບຊາດ ແຕ່ອາຈານຈະເນັ້ນຂໍ້ທີສາມເດີ. ຂໍ້ທີສາມພວກນ້ອງ ຂໍ້ທີສາມນີ້ຫຼາຍຄົນຍັງຂຽນຜິດຢູ່ເນາະ ພວກນ້ອງຫ້າມຫຼົງກັນເດີ. ມິສເຕີທະວີສັກບໍ່ຫຼົງເດ້ ທະວີສັກ ເວລາທີ່ອັນຕົວນີ້ນະ ໝາຍຄວາມວ່າ ເວລາທີ່ຈະເກີດປະຕິກິລິຍາ ບໍ່ໝາຍເຖິງວ່າມັນບໍ່ໄດ້ທຳລາຍພັນທະຄູ່ຢູ່ໃນວົງໃດ ມັນຂຽນຄືເກົ່າໃດ ເຂົ້າໃຈບໍ່? ເພາະວ່າຫຍັງ? ມັນບໍ່ໄດ້ທຳລາຍພັນທະຄູ່ຢູ່ໃນນີ້ ເພາະວ່າມັນກ່ຽວຂ້ອງກັບໂຕຢູ່ນອກພີ້ນະ ກ່ຽວຂ້ອງກັບໂຕນີ້ ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ໂດຍ ຄັນຊັ້ນໃນນີ້ກໍຄື ຖ້າພວກນ້ອງຂຽນສົມຜົນປະຕິກິລິຍາ ຕົວນີ້ເຮົາຈະແບ່ງເປັນສອງສ່ວນເນາະ. ອັນນີ້ອາຈານຂໍແນະນຳກໍຄື ອັນນີ້ເປັນສ່ວນຄ່າບວກຫຼືຄ່າລົບ ຕົວນີ້ພັດທະນາ ບວກຫຼືລົບ? ເປັນຄ່າບວກເນາະ. ອາຈານເຮັດເປັນສີແດງຊະເນາະ ແປັບໜຶ່ງນະ. ອັນນີ້ຈະເປັນຄ່າບວກ ສ່ວນສີຕົວນີ້ຈະເປັນຄ່າລົບ ສີຕົວນີ້ຈະເປັນຄ່າລົບເນາະ ສີຈະເປັນຄ່າລົບ. ແຕ່ໂມເລກຸນຂອງນ້ຳເຮົາຈື່ບໍ່ວ່າມັນຈະແຍກເປັນສອງຕົວແມ່ນບໍ່ ອາຈິນດາ? ຄ່າບວກກັບຄ່າລົບເນາະ ຕົວນີ້ນະ OH ສະແດງວ່າຈຸດນີ້ນະ ຕົວນີ້ກັບຕົວນີ້ ເວລາເຮົາຂຽນ ໃຫ້ເຂົ້າໃຈວ່າຕົວລົບນີ້ນະ ຕ້ອງມາຈັບກັບຕົວບວກນີ້ ສີແດງເປັນບວກນະ ແລ້ວຕົວນີ້ກໍມາຕໍ່ກັບຈຸດນີ້ນີ້ ມັນຈະກາຍເປັນທາດ A ກັບ B. ສະແດງວ່າຕົວນີ້ກໍຄືອາຈານເອົາເອສເຕີມາປະຕິກິລິຍາກັບນ້ຳ ຈະໄດ້ອາຊິດກັບຫຍັງ? ອາຊິດກັບເຫຼົ້າ. ແຕ່ອາຈານ ນ້ອງຂຽນອັນ B ເປັນອາຊິດໄດ້ບໍ່? ທຸກຄົນຄິດວ່າສົມຜົນໜຶ່ງ B ເປັນອາຊິດໄດ້ບໍ່? ໄດ້ຫຼືບໍ່ໄດ້? ຮັລໂຫຼ ໄດ້ບໍ່? ພັດທະນາໄດ້ບໍ່? ພັດທະນາ ຖ້າສົມມຸດອາຈານໃຫ້ B ເປັນອາຊິດໄດ້ບໍ່? ພັດທະນາ ເອົ້າ ຍັງບໍ່ໝັ້ນໃຈ ກະໄດ້ເນາະ ໄດ້ແນ່ນອນ ເພາະວ່າອາຈານບໍ່ໄດ້ກຳນົດເງື່ອນໄຂຫຍັງມານີ້ ແມ່ນບໍ່? ອາຈານບໍ່ໄດ້ກຳນົດເງື່ອນໄຂ ສະແດງວ່າສາມາດຂຽນໄດ້ເນາະ. ສຸນິວັນ ເຂົ້າໃຈຢູ່ບໍ່ ອາຈານເວົ້າ ສຸນິວັນ? ໂດຍ ຂໍ້ທີສອງ ຂໍ້ທີສອງ ອັນວົງນີ້ນະ ຂຽນຄືເກົ່າ ບໍ່ກ່ຽວ ບໍ່ໄດ້ປ່ຽນແປງ ພວກນ້ອງລະວັງນະ ໄປປ່ຽນແປງໃຫ້ເຂົາບໍ່ໄດ້ນະ ທະວີສັກ ເຂົ້າໃຈເນາະ? ຂຽນຄືເກົ່າ ແຕ່ຕົວທີ່ປ່ຽນກໍຄືຕົວທີ່ອັນຢູ່ນອກພີ້ເນາະ. ຫວັງວ່າແຕ່ລະຄົນຂຽນເປັນເນາະ. ຄືຖ້າໃນກໍລະນີແບບນີ້ ພວກນ້ອງ ຖ້າເຫັນກໍລະນີແບບນີ້ ຕົວວົງຕົວນີ້ນະບໍ່ກ່ຽວ ຕົວວົງຕົວນີ້ບໍ່ກ່ຽວນະ ໂຕ ຕົວນີ້ບໍ່ໄດ້ກ່ຽວ ແຕ່ອັນມັນກ່ຽວກໍຄືຕົວນີ້. ຕົວນີ້ຂຽນໄວ້ຄືເກົ່າ ອັນນີ້ກໍຂຽນໄວ້ຄືເກົ່າ ຂຽນໄວ້ຄືເກົ່າເນາະ ຕົວນີ້ກໍຂຽນໄວ້ຄືເກົ່າ. ຕົວປ່ຽນຂອງເຮົາພຽງແຕ່ຕົວນີ້ເນາະ ຕົວປ່ຽນຂອງເຮົາ ໃຫ້ແຕ່ຄົນເຂົ້າໃຈເດີ ຕົວ OH ບໍ່ໄດ້ປ່ຽນ OH ບໍ່ໄດ້ປ່ຽນ ແຕ່ຕົວປ່ຽນແມ່ນຕົວນີ້. ອາຈານເຫັນຫຼາຍຄົນຂຽນຖືວ່າໄດ້ແລ້ວເນາະ ຕົວປ່ຽນແມ່ນຕົວນີ້ເນາະ ກໍຄືຕົວນີ້ຈະຕ້ອງໄດ້ນາຕີກົວລົວກັບຫຍັງ? ກັບອາຊິດຊາລີຊິລິກເນາະ ຕາມນີ້ເລີຍ. ອັນນີ້ກໍຕົວປ່ຽນຂອງມັນກັບຕົວນີ້ ປ່ຽນກໍຄືສົ້ນຂອງຕົວນີ້ແຫຼະ ສົ້ນຂອງຕົວນີ້ ຕົວນີ້ບໍ່ໄດ້ປ່ຽນ ເພາະວ່າຫຍັງ? ພະເອກຂອງເຮົາກໍຄືອາຊິດເປັນຕົວຫຼັກເນາະ ສ່ວນຕົວນີ້ເປັນຕົວສຳຮອງ ສະແດງວ່າຕົວຫຼັກຈະເປັນຕົວປ່ຽນ ຕົວສຳຮອງຈະຢູ່ຄືເກົ່າ ບໍ່ໄດ້ປ່ຽນເນາະ. ກໍຄືປຽບເໝືອນວ່ານັກກິລາແມ່ນບໍ່? ແມ່ນບໍ່ ວິມາລາ? ນັກກິລາ ຕົວຫຼັກຕ້ອງລົງກ່ອນ ຕົວສຳຮອງຕ້ອງຢູ່ຫຼັງແມ່ນບໍ່? ເຂົາເອີ້ນວ່າຫຍັງເກາະ? ສຳຄັນພຽງກິນດອງ ສຳຮອງກິນເຂົ້າປຸ້ນແມ່ນບໍ່ ມະລິ? ສຳຄັນໄດ້ກິນດອງ ສຳຮອງໄດ້ກິນແຕ່ເຂົ້າປຸ້ນວ່າຊັ້ນ. ເວົ້າຫຍອກ ເວົ້າໃຫ້ຫົວເນາະ. ສຳລັບສົມຜົນ 1 2 3 4 ນີ້ຂຽນໄດ້ແມ່ນບໍ່? ໂອເຄບໍ່ ເມັງ? ຂຽນໄດ້ຕົວະ ເມັງ? ເມັງ? ມາລິຂຽນໄດ້ຕົວະ ມາລິ? ແບບນີ້ ຕອນນີ້ໄດ້ລະ. ໂອເຄ ນາງສຸນີວັນເດ? ໂດຍ ຕິທໍ່ເດ? ແມ່ນແລ້ວ ອາຊິດກັບເຫຼົ້າ ຖືກຕ້ອງ. ໃນແປັບໜຶ່ງເຮົາຈະໄດ້ເກືອໃດ໋ ໄດ້ເກືອນ້ອງ ໄດ້ເກືອໃດ໋ ເພາະວ່າຫຍັງ? ນາຕີເດ້ ເຫັນບໍ່? ເດ້ ນາຕີເຂົ້າມາແທນບ່ອນຕົວນີ້ແມ່ນບໍ່? ເຫັນບໍ່? ແລ້ວ OH ນີ້ໄປຈັບກັບອັນ ຢົງບວກ ມັນຈະກາຍເປັນເມທານອລຫັ້ນນະ. ອອກມາແບບນີ້ຫວານຈຽບເລີຍ. ສົມຜົນປະລິນຍາ ອາຈານບອກໄວ້ວ່າຢ່າໃຫ້ພາດເດີ ຕຸລີ ວິມາລາ ສຸນີວັນ ເກດປິນຄຳບໍ ຄົນອື່ນເນາະ ຢ່າໃຫ້ພາດເດ້ ສົມຜົນອອກມາຢ່າໃຫ້ພາດນະ. ປ້າ ອາຈານສອນໃຫ້ໝົດແລ້ວ ສົມຜົນຍັງບໍ່ໄດ້. ຖ້າສົມຜົນເລດຸກນີ້ກໍເບິ່ງຄືນເນາະ ເອກະສານອາຈານສົ່ງໃຫ້ແລ້ວແມ່ນບໍ່? ເຫັນນະ ຮັດຈິນດາ ທິບທິດາ ຢ່າພາດເດ້ສົມຜົນ. ອາຈານ ຫຼານລືມຂຽນ ຫຼານຂຽນບໍ່ໄດ້. ໂອ້ໂຫ ເກີນໄປ ຂຽນໃຫ້ເບິດແລ້ວເນາະ. ສຳລັບຕົວນີ້ຄືກັນ ຂໍ້ທີ 4 ເນາະ ຂໍ້ທີ 4 ຄືກັນ ເພິ່ນວ່າ AB ເປັນໂອກະທາດຈຳນວນອະໂຕມກາບອນພຽງສອງອະໂຕມ ໝາຍຄວາມວ່າ A ກັບ B ເປັນທາດຮ່ວມໂມເລກຸນກັນ ແມ່ນບໍ່? ແມ່ນຫຼືບໍ່ແມ່ນ? ເປັນໄປໄດ້ບໍ່ວ່າ A ກັບ B ເປັນທາດຮ່ວມໂມເລກຸນກັນ? ຮັລໂຫຼ ເປັນໄປໄດ້ບໍ່? ພັດທະນາ ເປັນໄປໄດ້ບໍ່ວ່າ A ກັບ B ເປັນທາດຮ່ວມໂມເລກຸນກັນ? ບໍ່ໄດ້ ຍ້ອນວ່າ ຖືກຕ້ອງ ເຂົາເອີ້ນວ່າທາດປະສົມຕ່າງຊະນິດກັນເນາະ. ຖ້າສູດໂຄງສ້າງຕ່າງກັນ ສູດໂມເລກຸນດຽວກັນ ແມ່ນ ແມ່ນບໍ່? ສະແດງວ່າໃນນີ້ ບາດນີ້ອາຈານສົນທະນາເບິ່ງ ຖາມອັນນາງ ດຽວເດີ ເບິ່ງກ່ອນເນາະ ໃຜເນາະ ມິດກິລີນີ້ ມັກບົບປາກນີ້. ອາຈານຖາມອັນຕຸລາວືກ່ອນຊະ ຕຸລາ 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 ຕຸລາວື ໄປໃສລະ? ງຽບ. ໂອເຄ ຖາມທະວີສັກ ທະວີສັກ ທະວີ ໂດຍ ນ້ອງຄິດວ່າ A ເປັນອາຊິດຫຼືເຫຼົ້າ? A ເປັນເຫຼົ້າ. ເຮົາຮູ້ໄດ້ແລ້ວວ່າ A ເປັນເຫຼົ້າ. ຮະ? ເຮົາຮູ້ໄດ້ແລ້ວວ່າທາດ A ເປັນເຫຼົ້າ. ເສັດບາດນີ້ ຫ້າມເດົາເດ້. ຍ້ອນວ່າ A ບໍ່ສາມາດເກີດກັບນາຕີຮີໂດກາໂບນັດຕົວະ ແມ່ນບໍ່? ແມ່ນນະ? ເດ ເດ ກໍສ່ຳນີ້. ສະແດງວ່າເພິ່ນບອກວ່າທາດ A ກັບ B ມີຈຳນວນອະໂຕມກາບອນເທົ່າກັນ. ນະ ທີນີ້ ເວລາເຮົາຈະຂຽນກໍຄື A ກັບ B ນີ້ນະ A ກັບ B ທາດ A ຈະຕ້ອງເປັນຫຍັງ? ທາດ A ເປັນຫຍັງ? ເມື່ອກີ້ອາຈານຖາມ. ທາດ A ເປັນເຫຼົ້າຕົວະ ແມ່ນບໍ່? ເຫຼົ້ານີ້ມີສູດເປັນແນວໃດ? CnH2 2n ບວກ 1 OH ແມ່ນບໍ່ ທະວີສັກ? ແຕ່ເພິ່ນບອກວ່າຫຍັງ? ເພິ່ນບອກວ່າອັນ n ນີ້ເທົ່າຫຍັງ? ຕອບອາຈານກ່ອນ. ເພິ່ນບອກວ່າທາດ n ເທົ່າຫຍັງ? A ເທົ່າຫຍັງ? n ເທົ່າ 2 ແມ່ນຕົວະ? n ເທົ່າ 2 ສະແດງວ່າຕົວນີ້ສູດເປັນຫຍັງ? ເປັນທາດເອຕາໂນນແມ່ນບໍ່ ມາລີ? ແມ່ນຕົວະ? ໂອເຄ ບາດນີ້ B ເຮົາຮູ້ເປັນອາຊິດ B ເປັນທາດປະສົມອາຊິດ ອາຊິດມີສູດທົ່ວໄປເປັນແນວໃດ? ຫື? CnH2 2n O2 ແມ່ນບໍ່ ວິມາລາ? ແມ່ນບໍ່? ໂດຍ ໃນທີ່ນີ້ກໍຄືເຮົາເຫັນວ່າ n ຂອງເຮົາເທົ່າກັນ ກໍຄືເທົ່າ 2 ດັ່ງນັ້ນສູດຂອງເຮົາຈະໄດ້ຫຍັງ? ຮະ? ສູດຂອງເຮົາຈະໄດ້ຫຍັງ? n ເທົ່າ 2 n ເທົ່າ 2 ກໍໄດ້ເປັນ C2H 4O2 ເຮົາຈະໄດ້ເປັນອາຊິດອາເຊຕິກເດ້. ເຫັນບໍ່? ເດ້ ເວລານີ້ກໍຂຽນສົມຜົນໄດ້ປົກກະຕິເນາະ. ສະແດງວ່າ A ເປັນເຫຼົ້າເດ້ ເຮົາກໍສາມາດບອກຊື່ໄດ້ເລີຍ. ຄ່າຂອງ Z ເນາະ Z ຈະມີສູດກໍຄື ນາຕີອອມເມຕາໂນລັດນະ. ອັນນີ້ອາຈານຂຽນເລີຍເນາະ ແບບນີ້ ນາຕີອອມເມຕາໂນລັດ. ທິບທິດາເຂົ້າໃຈເນາະ? ໂດຍ ອັນນີ້ເປັນເອຕາເນາະ ເພາະເຮົາສັງເກດມາຈາກທາດເອຕາໂນນຕົວະ. Good job, thank you ນະ ເປັນເອທາໂນລັດ ອາດຈະເຫັນວ່າເປັນນາຕີອອມເອຕາໂນລັດ. ໂອເຄ ຂໍ້ທີ 4 ສາມາດຂຽນສູດ ໂອເຄແລ້ວເນາະ. ຮັດຈິນດາຂຽນສົມຜົນໄດ້ເນາະ ຂໍ້ 4 ເນາະ. ທິບທິດາໄດ້ທິບ ນາງສຸນິວັນໄດ້ຕົວະ ໄດ້ຢູ່ ພັດທະນາໄດ້ເນາະ ທະວີສັກ. ໂດຍ ກໍຕ້ອງໄດ້ແລ້ວແຫຼະ ອາຈານອະທິບາຍຫຼາຍແລ້ວເດ້. ບາດນີ້ຂໍ້ທີ 5 ນີ້ ຂໍ້ທີ 5 ງ່າຍເນາະ ຂໍ້ທີ 5 ນີ້ງ່າຍ ແຕ່ລະວັງດ້ວຍນະ. ກໍຄືໃນນີ້ເນາະ ພວກນ້ອງຂຽນນີ້ເລີຍ. ທີ່ຈິງຂໍ້ທີ 5 ຮູ້ວ່າແອລກໍຮໍມີສູດເປັນ CnH2n H2n ບວກ 2 ຕົວຢ່າງ ອາຈານຂຽນບວກ 2 ແລ້ວ O ແບບນີ້ກໍໄດ້ເດີ. ເລກ 2 ຈະບໍ່ແມ່ນຂອງ O ນະ ແບບນີ້ເນາະ. ຂຽນປົກກະຕິນີ້ແຫຼະ ບໍ່ໜຶ່ງຊິງົງ. ເຮົາເຫັນເປັນ CnH2n ບວກ 1 OH ເນາະ. ໃນນີ້ນະ ມີອົກຊີເຈນເປັນອົງປະກອບຢູ່ 26.7 ນີ້ນະ ເປີເຊັນ. ສະແດງວ່າໃນນີ້ເຮົາກໍຊອກຫາມວນສານໂມເລກຸນໄດ້ເລີຍ ກໍຄືເຮົາຕ້ອງໄປຊອກຄ່າຂອງ N ກ່ອນ. ເຮົາຮູ້ວ່າອົກຊີເຈນນີ້ນະ ອົກຊີເຈນເທົ່າກັບມວນສານອົກຊີເຈນຄູນຫຍັງ? ຄູນ 100 ຕົວະ ແມ່ນບໍ່? ແມ່ນບໍ່? ແລະກໍຫານດ້ວຍສູດຂອງມັນ CnH2n. ໃນນີ້ອາຈານຄິດໄລ່ຫາຕົວນີ້ກໍໄດ້ເນາະ. ອັນນີ້ແມ່ນວິທີລັດ ອາຈານບອກໃຫ້. ສ່ວນຫຼາຍກໍບໍ່ໄດ້ວິທີລັດ ແຕ່ວ່າໃຊ້ສູດເລີຍ. ເຮົາໃຊ້ສູດຄື ເປີເຊັນຂອງອົກຊີເຈນເທົ່າກັບມວນສານຂອງອົກຊີຄູນໃຫ້ 100 ແມ່ນບໍ່ ທະວີສັກ? ແມ່ນບໍ່? ໂດຍ ແລ້ວຫານໃຫ້ຫຍັງ? ເຮົາຮູ້ວ່າຕົວນີ້ມີມວນສານໂມເລກຸນກໍຄື 14N ມາບວກຫຍັງທຸກຄົນ? 14N ບວກຫຍັງ? ຮາໂຫຼ ມະລິ 14N ບວກຫຍັງ? ບວກ 18 ບໍ່? ໂດຍ ເຮົາຈະໄດ້ກໍຄືຫານດ້ວຍມວນສານໂມເລກຸນຂອງມັນ ກໍຄືມວນສານທັງໝົດແຫຼະ. ເຮົາກໍໄດ້ຢູ່ 26.7 ເທົ່າກັບ 16 ຄູນ 100 ຫານດ້ວຍຫຍັງ? ກໍຫານດ້ວຍຕົວນີ້ເລີຍ 14N ບວກໃຫ້ 18 ແມ່ນບໍ່ ທິບທິດາ? ແມ່ນນະ. ແລ້ວກໍຄິດໄລ່ຄ່າຂອງ N ອອກມາເທົ່າໃດ? ເມື່ອໄດ້ຄ່າຂອງ S ແລ້ວກໍໄປແທນໃສ່ສູດຂອງເລົາ ແລ້ວກໍຂຽນ ຊອກມວນສານໂມເລກຸນ ແລ້ວກໍຂຽນສູດຂອງເລົາ ຂຽນສູດໂຄງສ້າງທີ່ເປັນໄປໄດ້ວ່າມີສູດຄືແນວໃດເດ້. ໄດ້ເນາະ ວິມາລາ. ໂອເຄ ອັນນີ້ງ່າຍເນາະ. ບັດນີ້ໃນກໍລະນີຂໍ້ທີຫົກນີ້ ຫຼາຍຄົນງົງ ອາຈານ ຂໍ້ທີຫົກນີ້ນະ ເພິ່ນບອກວ່າມວນສານໂມເລກຸນຂອງທາດປະສົມນີ້ດັ່ງກ່າວ ມີສອງເທົ່າຂອງສູດງ່າຍດາຍ ສະແດງວ່າຄ່າຂອງ N ເທົ່າຫຍັງ? ຕອບ ຄ່າຂອງ N ເທົ່າຫຍັງ? ຮະ? ຄ່າຂອງ N ເທົ່າສອງ ຄ່າຂອງ N ເທົ່າສອງ ເນື່ອງຈາກວ່ານີ້ສູດງ່າຍດາຍ ຄູນ N ເທົ່າກັບມວນສານໂມເລກຸນ ແມ່ນບໍ່? ແມ່ນບໍ່? ສູດງ່າຍດາຍຄູນ N ເລີຍ ຄູນ N ກໍຄືຄູນສອງເຂົ້າເລີຍ ສະແດງເອົາສູດງ່າຍດາຍມາຄູນສອງ ຈົບ. ໂອເຄ ເຂົ້າໃຈບໍ່ໂຕນີ້? ແລ້ວຂຽນສູດໂມເລກຸນ ພ້ອມຂຽນສູດໂຄງສ້າງແບບກິ່ງເນາະ ແບບກິ່ງກໍຄືເຮົາເຕີມແບບກິ່ງຫັ້ນນະ ອັນຢູ່ທາງເທິງທາງລຸ່ມຫັ້ນເນາະ ແບບເຄືອຍາວ. ບັດນີ້ຈົ່ງຂຽນ ແລະ ສ້າງສາສົມຜົນປະລິຍານະ ເກີດປະລິຍາກັບໜ້າທີ່ກັບນີ້ກໍໄດ້ຄືກັນ ເພາະວ່າຫຍັງ? ມັນເປັນອາຊິດນີ້ນະ. ໂອເຄບໍ່? ໄດ້ບໍ່? ແຕ່ລະຄົນໄດ້ບໍ່? ໄດ້ບໍ່? ຖ້າໄດ້ແລ້ວກົດຍົກໂປ້ເລີຍ ຢືນຢັນເນາະ ດຽວອາຈານສົ່ງວຽກບ້ານໃຫ້. ໂອເຄ ນີ້ຕຶງຢູ່ ຍັງໃຜບໍ່ໄດ້ເນາະ. ຫຼາຍຄົນອາດຈະແບບນັ່ງຟັງແລ້ວຢາກນອນບໍ່ອາຈານ? ອາຈານພະຍາຍາມເອີ້ນຊື່ແຕ່ລະຄົນເດີ ຢາກໃຫ້ແຕ່ລະຄົນມີສ່ວນຮ່ວມເນາະ. ຖ້າໃນກໍລະນີອາຈານເວົ້າຜູ້ດຽວ ອະໄລວະເນຍເນາະ ບໍ່ຮູ້ແນວສອນ ເພາະອາຈານສອນ ມ.4 18 ໂມງ ສອນ ມ.5 ຮອດ 3 ໂມງ ແລ້ວກໍສອນພວກນ້ອງສາມຫ້ອງຮຽນເລີຍ 3 ຊົ່ວໂມງເນາະ. ສະນັ້ນ ຖ້າໃນກໍລະນີອາຈານເວົ້າຜູ້ດຽວກໍເກີນໄປຫັ້ນນະ ໃຫ້ພວກນ້ອງສົນທະນາກັນ. ອໍ ອາຈານ ຈຸດນີ້ນະ ນ້ອງຍັງບໍ່ເຂົ້າໃຈດີ. ອໍ ອັນໂຕນີ້ນະ ນ້ອງຍັງບໍ່ເຂົ້າໃຈຢ່າງຊັດເຈນເນາະ. ຖ້າຜູ້ໃດແກ້ວຽກບ້ານແລ້ວຈະໄຮໄລໄວ້ວ່າ ອໍ ໂຕນີ້ແຫຼະ ຂ້ອຍຊິຖາມອາຈານ. ຖ້າເຮົາບໍ່ໄດ້ແກ້ວຽກບ້ານ ຫຼືວ່າເຮົາບໍ່ໄດ້ອ່ານກ່ອນນີ້ ຂຶ້ນມາ ອໍ ເອີຍ ຊ່າງແຫຼະ ດຽວອາຈານບອກລະ ບອກໄດ້ຄຳຕອບແລ້ວພໍເນາະ. ການທີ່ເຮົາຮູ້ຄຳຕອບ ແຕ່ເຮົາບໍ່ຮູ້ແບບເຄັດລັບທີ່ແບບໃຫ້ມັນງ່າຍໆຂຶ້ນຫັ້ນນະ ກໍຄື ໂອ້ ຂໍ້ນີ້ແບບແນວຄວາມຄິດພວກນ້ອງອາດຈະເດົາແມ່ນບໍ່? ຄືພວກນ້ອງແກ້ວຽກບ້ານ ອາຈານເຊື່ອແນ່ວ່າຫຼາຍຄົນຫຼິ້ນມັກເດົາເນາະ ແມ່ນບໍ່ ວິມາລານ ແມ່ນບໍ່? ຕົວຢ່າງແບບຂໍ້ນີ້ເຮົາ ເອະ ແກ້ວິທີເຮົາແບບນີ້ກໍໄດ້ບໍ່ວະ? ລອງແກ້ໄປແກ້ໄປຊີ້ນະ. ແຕ່ພວກນ້ອງ ຈຸດປະສົງທີ່ອາຈານໃຫ້ວຽກບ້ານພວກນ້ອງໄປ ກໍຄືໃຫ້ພວກນ້ອງແກ້ສົ່ງ ອາຈານຈະເບິ່ງຄ່າວໆເນາະ ເບິ່ງຄ່າວໆກໍຄືວ່າ ຜູ້ນີ້ໂອເຄ ໂອ້ ແກ້ແບບນີ້. ເວລາມາຮຽນແລ້ວພວກນ້ອງເປີດຕົວນັ້ນມາໃສ່ໂລດ ເປີດທີ່ໂຕທີ່ພວກນ້ອງສົ່ງອາຈານວ່າ ເອ ຂໍ້ນີ້ຂ້ອຍຂ້ອງຄາໃຈເວີຍ ໄຮໄລໄວ້ ເວລາຮຽນແລ້ວອາຈານເປີດໃຫ້ວ່າ ເຂົ້າໃຈບໍ່? ມີໃຜເຂົ້າໃຈບໍ່? ຖ້າຜູ້ໃດໄດ້ແກ້ວຽກບ້ານ ຫຼືວ່າຕົວນັ້ນລະ ພວກນ້ອງຈະຖາມອາຈານທັນທີເລີຍວ່າ ອໍ ອາຈານ ຢ່າງຂໍ້ນີ້ນະ ນ້ອງບໍ່ໝັ້ນໃຈ ອໍ ເປັນຫຍັງເປັນແບບນີ້? ອ້າວ ຖ້າເປັນແບບນີ້ໄດ້ບໍ່? ນ້ອງເຮັດແບບນີ້ໄດ້ບໍ່? ຖ້າເຮັດແບບນີ້ນະ ສຸດຍອດ ຜູ້ນັ້ນຈະໄດ້ແຊ້ມເລີຍເນາະ. ເຂົາເອີ້ນວ່າເປັນການກຽມຄວາມພ້ອມທີ່ດີ. ແຕ່ບັງເອີນ ໄດ້ບໍ່ໄດ້ກໍບໍ່ຮູ້ນະ ຟັງ ເອີຍ ພໍແລ້ວນະ. ອາຈານຖາມວ່າມີຫຍັງຢາກຖາມບໍ່? ບໍ່. ເອົາວຽກບ້ານໃຫ້ແກ້ກໍແກ້ມົ້ວໄປ. ບໍ່ຮູ້ວ່າອັນນັ້ນ ບາງທີເຮົາຈື່ເອົາເດ້ ເຮົາເຄີຍເຫັນແມ່ນບໍ່ ພັດທະນາ? ເຮົາເຄີຍເຫັນແລ້ວຈື່ເອົາ ແຕ່ຄວາມຈື່ ອາຈານບອກວ່າຄວາມຈື່ນະ ກໍດີຄືກັນ ແຕ່ວ່າເວລາໄປເຫັນຂໍ້ສອບແລ້ວ ເຮົາບໍ່ສາມາດພິກແພງໄດ້ແມ່ນບໍ່ ແສງອາທິດ? ແມ່ນນະ? ເຮົາຈື່ແຕ່ຮູບແບບດຽວນີ້ ເວລາເຂົາລັອກໜ້ອຍໜຶ່ງ ເອົາຫຼາຍ ແມ່ນຫຍັງອາຈານ ໂຕນີ້ເຂົາເຈົ້າຄືບໍ່ໃຫ້ມາ ມັນຄືບໍ່ຄືໂຈດອາຈານສອນມາເລີຍ. ມັນບໍ່ແມ່ນແບບນັ້ນເນາະ ເຂົາເອີ້ນວ່າເມື່ອຮຽນແລ້ວເຮົາສາມາດທີ່ຈະປະຍຸກໄດ້ ເຂົາເອີ້ນວ່ານັກຮຽນເກັ່ງ. ແຕ່ເມື່ອຮຽນແລ້ວເຮົາຈື່ເອົາແຕ່ຄຳຕອບ ເຂົາເອີ້ນວ່ານັກຮຽນພໍໄດ້. ອັນນີ້ບອກໄວ້ກ່ອນນະ ນັກຮຽນພໍໄດ້. ຖ້ານັກຮຽນເກັ່ງກໍຄື ຮຽນແລ້ວສາມາດປະຍຸກໃຊ້ໄດ້ ຮຽນແລ້ວສາມາດຕໍ່ຍອດໄດ້ ຮຽນແລ້ວສາມາດແກ້ໄຂບັນຫາໄດ້ ອັນນັ້ນເຂົາເອີ້ນວ່ານັກຮຽນເກັ່ງ. ຈັ່ງຊີ້ເນາະ ອາຈານກໍເກີນໄປເນາະ ປານເທດເລີຍເນາະ ວິມາລາ ແມ່ນນະ? ກໍຢາກໃຫ້ໄດ້ອີ່ຫຼີເດ້ເນາະ ອັນນີ້ຈິງຈັງເນາະ. ໂອເຄ ສຳລັບກ່ຽວກັບຕົວນີ້ກໍຖືວ່າໄດ້ຈົບໄປແລ້ວເນາະ ແຕ່ອາຈານຈະໃຫ້ວຽກບ້ານອົງຄະທາດ ອີກໜ້ອຍໜຶ່ງ ເພື່ອເປັນການຢືນຢັນວ່າພວກນ້ອງເຂົ້າໃຈແທ້ຫຼືບໍ່ ແລະ ມື້ອື່ນເຮົາຄ່ອຍເຂົ້າຫົວຂໍ້ໃໝ່ເນາະ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ ບາຍບາຍ. ຂອບໃຈ.